ຮົາກໍຈະໄລ່ໄປເລື້ອຍໆເດີທຸກຄົນເດີ. ນີ້ ສົມມຸດວ່າເຮົາເຈີທີ່ມັນບອດ ເຮົາກໍຈະໝາຍໄວ້ ໝາຍໄວ້ ໄລ່ໄປແຕ່ລະສາຍ. ພະຍາຍາມຫາຈຸດທີ່ມັນບອດ ແລ້ວກໍໝາຍໄວ້ທຸກໆສາຍເນາະ ທຸກໆຊ່ອງ ເພື່ອໃຫ້ມັນມີຄວາມສາມາດຫຼິ້ນໄດ້ຮອດໃນພີ້ເດີ ແລະຈະເປັນກີຕາທີ່ໄດ້ມາດຕະຖານດີທີ່ສຸດເນາະ. ບໍ່ດີທີ່ສຸດ ແຕ່ດີໃນລະດັບໜຶ່ງ. ນີ້ຄືແບບນີ້ ສຽງມັນຈະອອກແບບນີ້. ເຮົາກໍຈະໝາຍໄວ້ນີ້ ສົມມຸດເຮົາກົດຄອດຊ່ອງນີ້ ເຮົາກໍຈະມາເອົາເຟດຂ້າງໜ້ານີ້ລົງເນາະ ກໍໝາຍໄວ້. ອັນທີ່ຈິງຂ້ອຍໝາຍໄວ້ກ່ອນໜ້ານີ້ແຫຼະ ແຕ່ວ່າຄລິບນີ້ເຮົາມາສາທິດໃຫ້ເບິ່ງຊື່ເດີ ອາດຈະເຮັດໃຫ້ມັນໄວໆເນາະ. ເພາະສະນັ້ນສະບາຍໃຈໄດ້ເລີຍ ຖ້າສັ່ງກີຕາກັບຂ້ອຍກະສາມາດຫຼິ້ນໄດ້ແບບກີຕາທົ່ວໄປເນາະ ຫຼິ້ນໄດ້ມາດຕະຖານ ໄດ້ມາດຕະຖານແບບກີຕາໂຮງງານທົ່ວໄປເລີຍເດີທຸກຄົນເດີ. ແລ້ວກະບາງຄັ້ງອາດຈະດີກວ່າດ້ວຍຊ້ຳ ສຳລັບລຸ້ນທຳມະດານະ ສຳລັບລຸ້ນທີ່ລາຄາຖືກໆ ກໍອາດຈະ ຂອງເຮົາອາດຈະເຮັດມາດີກວ່າໄດ້ ເພາະວ່າຂອງເຮົາເປັນງານແຮນເມດ ເຮົາໃຊ້ຄວາມລະອຽດສູງເນາະ ໃຊ້ຄວາມປານີດທຸກໆຂັ້ນຕອນເນາະ ເພື່ອໃຫ້ມັນອອກມາດີ ໃຫ້ລູກຄ້າພໍໃຈທີ່ສຸດເທົ່າທີ່ຈະເຮັດໄດ້ເນາະ ໃນກີຕາທີ່ເຮົາເຮັດ ເພາະວ່າເຮົາຮັບສັ່ງເຮັດເນາະ ເຮົາຮັບສັ່ງເຮັດທຸກໜ່ວຍເນາະ ສຳລັບກີຕາທຸກໜ່ວຍຮັບສັ່ງເຮັດ ຈະຕ້ອງເຮັດໃຫ້ມັນອອກມາດີຖືກໃຈລູກຄ້າເດີ. ຖ້າເຮັດອອກມາດີກໍຈະມີຄຳຕຳໜິຕິເຕືອນຈາກລູກຄ້າ ທີ່ຜ່ານມາກໍເຄີຍມີຢູ່ຄືກັນ ບໍ່ແມ່ນວ່າບໍ່ມີ ແຕ່ວ່າເຮົາກໍປັບປຸງຕົວເອງມາເລື້ອຍໆເນາະ ປັບປຸງຕົວເອງມາໂດຍຕະຫຼອດເນາະ ກໍໃຊ້ເວລາ 4-5 ປີແລ້ວເນາະ. ຫຼັງຈາກນີ້ ຕອນນີ້ເຮົາກໍໂອເຄ ຢູ່ກັບມັນໄດ້ສະບາຍແລ້ວ ສຳລັບກີຕາ ສຳລັບການເຊັດອັບ ສຳລັບເຮັດສີເຮັດຫຍັງ ສຳລັບການປະກອບກີຕາ ເຮົາກໍຖືວ່າໃນລະດັບໜຶ່ງແລ້ວ ພໍໃຊ້ໄດ້ເນາະ. ຕົວເລືອກສຽງກໍໄດ້ມາດຕະຖານ ໄດ້ມາດຕະຖານທຸກອັນເດີ ເພາະວ່າເຮົາກໍເຮັດມາ ເຮົາກໍຈະມີແບບນີ້ມາລຽບຮ້ອຍ ແລ້ວກໍມີໄມ້ບັນທັດ ແລ້ວກໍໄມ້ບັນທັດກໍເວລາເຮົາເລື່ອຍ ເຮົາກໍຈະເລື່ອຍທຸກຊ່ອງ ມັນກໍຈະມີແມ່ແບບຂອງມັນ ເຮົາຈະເລື່ອຍໄປຕາມ ມັນກໍຈະຕ້ອງເປະເນາະ ທຸກອັນເນາະ ສະເໝີກັນທຸກອັນ ຫຼືວ່າກີຕາທຸກໜ່ວຍເນາະ ກໍຈະໃຊ້ແມ່ແບບຕົວດຽວກັນເນາະ ສຳລັບເລື່ອຍຊ່ອງເຟດນີ້ ເລື່ອຍຊ່ອງເຟດກີຕາເດີທຸກຄົນເດີ ເລື່ອຍຊ່ອງຕົວນີ້ເນາະ. ກໍຈະໄດ້ທຸກອັນ ແລ້ວກໍຫຼັງຈາກທີ່ເຮົາໃສ່ສາຍໃສ່ຫຍັງ ເຮົາໃສ່ ກ່ອນທີ່ເຮົາຈະເຈາະ ເຮົາກໍຈະເຊັດສຽງກ່ອນຄືກັນເນາະ ເຮົາກໍຈະປັບແຕ່ງ ຈະເຈາະໃຫ້ມັນຖືກ ໃຫ້ມັນໄດ້ ເຂົາເອີ້ນວ່າຫຍັງ ເຮັດໃຫ້ມັນສຽງມັນບໍ່ພ້ຽນນະ. ລືມແລ້ວນະ ຄຳສັບເຂົາເອີ້ນວ່າຫຍັງ ຂ້ອຍລືມແລ້ວ ເພາະວ່າຄຳສັບເປັນພາສາຂ້ອຍບໍ່ຄ່ອຍໄດ້ໃຊ້ເດີທຸກຄົນເດີ. ໂອເຄ ເອົາເປັນວ່າເຮົາເຮັດໃຫ້ມັນຕົງທຸກຢ່າງແລ້ວເນາະທຸກຄົນເນາະ. ເປັນແນວໃດກະຝາກທຸກຄົນກົດເຂົ້າມາເບິ່ງຄລິບ ແລ້ວກະຄອມເມັນໃຫ້ແດ່ເດີ ຄອມເມັນໃຫ້ກຳລັງໃຈແດ່ ກະກົດແຊ ກົດໄລ ກົດແຊໃຫ້ກະດີຄືກັນເນາະ ເພື່ອຈະໄດ້ມີແຮງຜັກດັນ ແຮງຊຸກຍູ້ ໄດ້ພັດທະນາຕົວເອງໄປເລື້ອຍໆ ແລ້ວກະໄດ້ມີກຳລັງໃຈເອົາຄລິບມາລົງໃຫ້ທຸກຄົນໄດ້ເບິ່ງໄດ້ຊົມກັນເນາະ. ເຄ ປະມານນີ້ເດີ. ມາຟັງສຽງເບິ່ງ. ໂອເຄ ຄລິບຣີວິວໄວໆນີ້ ຕິດຕາມ.